ກັບພະແນກກະສິກຳ ແລະ ປ່າໄມ້ແຂວງ, ຫ້ອງການກະສິກຳເມືອງ, ຫ້ອງການຊາວໜຸ່ມເມືອງ ໄດ້ລົງມາຕິດຕາມກິດຈະກຳກຸ່ມປູກຝັງ ແລະ ລ້ຽງສັດ ຂອງໂຄງການສົ່ງເສີມຊາວໜຸ່ມ ຢູ່ທີ່ບ້ານກາງ ແລະ ບ້ານຖ້ຳ ໂດຍການເຂົ້າຮ່ວມຂອງທ່ານ ພວງສະຫວັດ ພົມມະສີ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້, ມີທ່ານນາງ ບົວສອນ ແກ້ວອຸ່ນຄຳ ຜູ້ຮັບຜິດຊອບກອງທຶນຂະໜາດນ້ອຍຈາກອົງການຄອສລາວ, ມີທ່ານ ບຸນເກື້ອ ວົງສະຫຼາດ ຮອງປະທານສະມາຄົມລາວພັດທະນາຊັບພະຍາກອນມະນຸດ, ພ້ອມດ້ວຍທີມງານໂຄງການຈາກສູນກາງ, ແຂວງ, ເມືອງ, ອຳນາດການປົກຄອງບ້ານ ແລະ ປະຊາຊົນກຸ່ມການຜະລິດເຂົ້າຮ່ວມ. ໃນການລົງຕິດຕາມຄັ້ງນີ້, ຈຸດປະສົງກໍເພື່ອລົງມາຊຸກຍູ້ ແລະ ຕິດຕາມກິດຈະກຳຕ່າງໆ ທີ່ທາງໂຄງການໄດ້ດຳເນີນໃນໄລຍະຜ່ານມາ, ພ້ອມທັງໄປເບິ່ງພື້ນທີ່ໂຕຈິງ ເພື່ອເບິ່ງຂໍ້ສະດວກ ແລະ ຂໍ້ຫຍຸ້ງຍາກຕ່າງໆຂອງປະຊາຊົນກຸ່ມການຜະລິດຢູ່ສອງບ້ານ. ໃນການລົງຕິດຕາມຄັ້ງນີ້ ໂດຍໄດ້ຮັບຟັງການລາຍງານຈາກສູນກາງ, ປະສານງານຂັ້ນແຂວງ, ຂັ້ນເມືອງ, ນາຍບ້ານທັງສອງບ້ານ, ເຊິ່ງໃນໄລຍະຜ່ານມາທາງໂຄງການໄດ້ສຳເລັດກິດຈະກຳຫຼາຍໆຢ່າງ ເປັນຕົ້ນ ໄດ້ສ້າງຕັ້ງກຸ່ມຜະລິດກະສິກຳ, ປູກຝັງ ແລະ ລ້ຽງສັດ, ໄດ້ຝຶກອົບຮົມເຕັກນິກການປູກ, ການລ້ຽງໃຫ້ກຸ່ມດັ່ງກ່າວ. ນອກນັ້ນ, ສະມາຊິກຂອງກຸ່ມຜະລິດຍັງໄດ້ຕົກລົງກັນເກັບທ້ອນເງິນເພື່ອມາສ້າງກອງທຶນກະສິກຳຊາວໜຸ່ມ ໃຫ້ເປັນທຶນໝູນວຽນສຸມໃສ່ການປູກຝັງ ແລະ ລ້ຽງສັດ ຈຳນວນ 20 ລ້ານກີບຕໍ່ບ້ານ. ໃນນີ້ບ້ານກາງມີສະມາຊິກກຸ່ມ 31 ຄອບຄົວ, ບ້ານຖ້ຳມີສະມາຊິກກຸ່ມ 48 ຄອບຄົວ, ເຊິ່ງໄດ້ໝູນວຽນການນຳໃຊ້ເງິນດັ່ງກ່າວ ໃຫ້ຄອບຄົວທີ່ບໍ່ທັນໄດ້ຮັບສັດລ້ຽງ ແລະ ມີເງື່ອນໄຂລ້ຽງ ຫຼື ຄອບຄົວດ້ອຍໂອກາດ ໃນມູນຄ່າ 2 ລ້ານກີບຕໍ່ຄອບຄົວ, ອັດຕາດອກເບ້ຍ 5% ຕໍ່ປີ, ໂດຍໄດ້ສຸມໃສ່ກິດຈະກຳການປູກຜັກກະຫຼ່ຳປີ, ລ້ຽງໝູ, ລ້ຽງເປັດ, ລ້ຽງໄກ່ພັນໄຂ່, ລ້ຽງກົບ, ລ້ຽງປາເຊີນາເຂົ້າ, ລ້ຽງໄກ່ລາດ, ລ້ຽງເປັດລາດ ແລະ ຕົ້ນໄມ້ໃຫ້ໝາກອື່ນໆ. ພ້ອມນີ້ຍັງໄດ້ລົງເບິ່ງກິດຈະກຳຂອງຄອບຄົວກຸ່ມການຜະລິດຢູ່ສອງບ້ານ, ທັງພ້ອມກັນແລກປ່ຽນຄຳຄິດຄຳເຫັນໃນການຈັດຕັ້ງປະຕິບັດກິດຈະກຳຜ່ານມາ ໃຫ້ເຫັນໄດ້ເຖິງສິ່ງທ້າທາຍ ແລະ ໃຫ້ຄຳແນະນຳໃນການຈັດຕັ້ງປະຕິບັດກິດຈະກຳໃນໄລຍະຕໍ່ໄປ. ທັງນີ້ກໍເພື່ອສົ່ງເສີມວຽກງານດ້ານກະສິກຳ, ປູກຝັງ ແລະ ລ້ຽງສັດ ໃຫ້ແກ່ຊາວໜຸ່ມມີຊີວິດການເປັນຢູ່ດີຂຶ້ນເທື່ອລະກ້າວ, ມີລາຍຮັບເພີ່ມຂຶ້ນ ແລະ ຍືນຍົງ. ໂອກາດນີ້ກຸ່ມການຜະລິດຍັງໃຫ້ຮູ້ວ່າ. ສະບາຍດີເນາະ, ຂ້າພະເຈົ້າຊື່ ວົງພັນ ໄຊສົມບູນ, ເປັນປະຊາຊົນຢູ່ພາຍໃນບ້ານກາງຂອງພວກເຮົາ. ຖືວ່າຂ້າພະເຈົ້າກໍເປັນຄົນທີ່ວ່າມັກຮັກໃນການກະເສດ, ການປູກ, ການລ້ຽງ ມາແຕ່ເລີນານເນາະ. ຄອບຄົວຂ້າພະເຈົ້າກໍເຮັດໄຮ່ເຮັດນາ, ເຮັດການກະເສດ, ປູກຝັງລ້ຽງສັດມາແຕ່ເລີ. ດັ່ງນັ້ນ ປັດຈຸບັນນີ້ຂ້າພະເຈົ້າຈຶ່ງໄດ້ຫັນມາສູ່ການປູກການລ້ຽງ ເພື່ອສ້າງອາຫານໃຫ້ແກ່ຄອບຄົວ ແລະກະສາມາດສ້າງລາຍຮັບໄດ້ເນາະ. ໂຄງການສ້າງຄວາມເຂັ້ມແຂງທາງດ້ານກະສິກຳໃຫ້ແກ່ໄວໜຸ່ມໄດ້ເຂົ້າມາພາຍໃນບ້ານຂອງພວກເຮົາເນາະ. ຂ້າພະເຈົ້າຮູ້ສຶກພາກພູມໃຈຫຼາຍ ທີ່ວ່າໄດ້ເຂົ້າຮ່ວມກັບໂຄງການນີ້ເນາະ. ຫຼັງຈາກນັ້ນ ທາງໂຄງການຍັງໄດ້ຝຶກອົບຮົມກ່ຽວກັບເຕັກນິກວິຊາການ ການປູກຝັງລ້ຽງສັດ, ການເຮັດປຸ໋ຍຊີວະພາບຕ່າງໆ, ການລ້ຽງສັດນ້ອຍ, ອະນຸບານສັດ, ການໃຫ້ຢາວັກຊີນຕ່າງໆ. ຂ້າພະເຈົ້າໄດ້ນຳຄວາມຮູ້ທີ່ວ່າທາງໂຄງການ ແລະກະທາງຂັ້ນເທິງໄດ້ມາຝຶກອົບຮົມໃຫ້ນັ້ນ ມາເສີມສ້າງ ຫຼືມາຈັດຕັ້ງປະຕິບັດສະພາບຕົວຈິງຢູ່ພາຍໃນຄອບຄົວຂອງຂ້າພະເຈົ້າ, ຊຶ່ງສະແດງອອກໄດ້ຮັບຜົນສຳເລັດຢ່າງຍິ່ງ. ໜຶ່ງກໍຄືວ່າ ສັດລ້ຽງຂອງພວກເຮົານີ້ໄດ້ຫຼຸດສ່ຽງຈາກອັດຕາການຕາຍຈາກພະຍາດຕິດຕໍ່ຂອງສັດໄດ້ເນາະ. ການລ້ຽງສັດຂອງພວກເຮົາເນາະ ມີຄວາມສະດວກ ແລະກະສາມາດເຮັດຜົນຜະລິດໄດ້ສູງ ໄດ້ຮັບຜົນສູງ, ເຮັດໃຫ້ອັດຕາເພີ່ມຂຶ້ນຂອງສັດລ້ຽງຂອງຂ້າພະເຈົ້າຕອນນີ້ແມ່ນກະຄ່ອນຂ້າງທີ່ວ່າດີເນາະ. ດັ່ງນັ້ນ ທ້າຍນີ້ເນາະ ຂ້າພະເຈົ້າຂໍອວຍພອນໄຊໃຫ້ທາງໂຄງການ ແລະ ພາກລັດ ພາກສ່ວນທີ່ກ່ຽວຂ້ອງ ທີ່ຄອຍສະໜັບສະໜູນເບິ່ງແຍງບ້ານຂອງພວກຂ້າພະເຈົ້າ, ບໍ່ວ່າທັງເປັນວັດຖຸ ເງິນຄຳ ເປັນແນວພັນ ແລະກະເຕັກນິກວິຊາການຕ່າງໆ ທີ່ວ່າທາງຂັ້ນເທິງໄດ້ມອບໃຫ້ແກ່ຂ້າພະເຈົ້າ ແລະ ພໍ່ແມ່ປະຊາຊົນພາຍໃນບ້ານ. ຂໍສະແດງຄວາມຂອບໃຈຢ່າງສູງ.